ະບາຍດີພີ່ນ້ອງ ສະບາຍດີພີ່ນ້ອງທີ່ຢູ່ທາງດ້ານໃນ ແລະກໍທາງດ້ານນອກເນາະ. ຂອບຄຸນພະເຈົ້າສຳລັບເຊົ້າວັນນີ້ທີ່ພະເຈົ້າໃຫ້ເຮົາໄດ້ມີໂອກາດນະມັດສະການພະເຈົ້າ ແລະ ສັນລະເສີນພະເຈົ້າ. ເປັນພະຄຸນຂອງພະເຈົ້າໃນໂອກາດນີ້ ທີ່ເຮົາໄດ້ມີໂອກາດທີ່ຈະທັກທາຍເຊິ່ງກັນແລະກັນດ້ວຍຮອຍຍິ້ມ ແລະກໍຕ້ອນຮັບເຊິ່ງກັນແລະກັນເນາະ. ຜູ້ທີ່ຢູ່ຂ້າງຊ້າຍເຮົາ, ຂ້າງຂວາເຮົາ, ຂ້າງຫຼັງ, ຂ້າງໜ້າເຮົາເນາະ. ຕ້ອນຮັບເຊິ່ງກັນແລະກັນ. ບາງຄັ້ງເຮົາອາດຈະຮູ້ຄົນຂ້າງເຮົາ ແຕ່ວ່າເຮົາ ໃນເມື່ອຮອຍຍິ້ມຂອງເຮົາເນາະ ເປັນສິ່ງທີ່ຈະນຳເຮົາໄດ້ຮູ້ຈັກກັນ ແລະກໍເປັນເພື່ອນກັນໃນສິ່ງນີ້. ເປັນພະຄຸນຂອງພະເຈົ້າ. ໃຫ້ພີ່ນ້ອງໄດ້ມີການລຸກຢືນຂຶ້ນເນາະ. ບາງຄັ້ງໃນຊີວິດເຮົາ ເຮົາລືມທີ່ຈະຂອບຄຸນພະເຈົ້າໃນສິ່ງທີ່ເຮົາໄດ້ຮັບມາ. ແຕ່ພະເຈົ້າບອກວ່າໃຫ້ເຮົາຈົ່ງໂມທະນາ ແລະ ຂອບຄຸນພະເຈົ້າຢູ່ສະເໝີ. ໃນພະຄຳຂອງພະເຈົ້າໄດ້ກ່າວໄວ້ວ່າ ຈົ່ງໂມທະນາຂອບພະຄຸນອົງຜູ້ເປັນເຈົ້າ ເພາະພະອົງປະເສີດ, ເພາະຄວາມເມດຕາຂອງພະອົງດຳລົງເປັນນິດ. ຈົ່ງໂມທະນາຂອບຄຸນພະເຈົ້າ ຜູ້ເໜືອຟ້າທັງຫຼາຍ, ເພາະຄວາມເມດຕາຂອງພະອົງດຳລົງເປັນນິດ. ຈົ່ງໂມທະນາຂອບພະຄຸນຖວາຍແດ່ພະອົງ ຜູ້ເປັນເຈົ້າເໜືອເຈົ້າທັງຫຼາຍ, ເພາະຄວາມເມດຕາຂອງພະອົງດຳລົງເປັນນິດ. ສັດຈະຍິ່ງໃຫຍ່ແຕ່ພະອົງເອງ, ເພາະຄວາມເມດຕາຂອງພະອົງດຳລົງເປັນນິດ. ຈົ່ງຖວາຍແດ່ພະອົງຜູ້ສ້າງຟ້າສະຫວັນດ້ວຍພະສິດທິປັນຍາ, ເພາະຄວາມເມດຕາຂອງພະອົງດຳລົງເປັນນິດ. ຖວາຍແດ່ພະອົງຜູ້ກາງແຜ່ນດິນໂລກອອກເໜືອນ້ຳທັງຫຼາຍ, ເພາະຄວາມເມດຕາຂອງພະອົງດຳລົງເປັນນິດ. ໃຫ້ເຮົາໄດ້ຂອບຄຸນ ແລະ ໂມທະນາພະຄຸນຂອງພະເຈົ້າ, ຊົງເປັນພະເຈົ້າຂອງເຮົາ ແລະ ສັນລະເສີນນາມຂອງພະອົງ. ຊົງເປັນພະເຈົ້າທີ່ຍິ່ງໃຫຍ່ຂອງເຮົາ ແລະ ສັນລະເສີນນາມຂອງພະເຈົ້າ. ຮາເລລູຍາ. ໂມທະນາພະຄຸນຂອງພະເຈົ້າ. ອົງໃນຊີວິດຂອງເຮົາຢູ່ສະເໝີ ແລະ ຄວາມເຂັ້ມແຂງຂອງພະເຈົ້ານັ້ນ ດຳລົງຢູ່ເປັນນິດ ສັນລະເສີນພະອົງ ນະມັດສະການພະເຈົ້າ ໂມທະນາພະຄຸນຂອງພະເຈົ້າ ຄວາມເມດຕາຂອງພະອົງດຳລົງເປັນນິດ ແລະ ຄວາມຮັກຂອງພະເຈົ້າດຳລົງເປັນນິດ ສັນລະເສີນພະອົງ. ເຮົາໄດ້ກ່າວຂອບຄຸນພະເຈົ້າໃນເຊົ້າວັນນີ້ ກ່າວຂອບຄຸນພະເຈົ້າສຳລັບຄວາມດີຂອງພະອົງທີ່ມີຕໍ່ຊີວິດຂອງພວກເຮົາ. ພະເຈົ້າບໍ່ໄດ້ເບິ່ງສິ່ງອື່ນໃນຊີວິດຂອງເຮົາ ແຕ່ພະເຈົ້າເອົາຄວາມດີຂອງພະເຈົ້ານັ້ນທີ່ປົກບັງຄວາມຜິດພາດຂອງເຮົາ ແລະ ຊຳລະຊີວິດຂອງພວກເຮົາ. ຄວາມເຊື່ອແນ່ວ່າບໍ່ມີສິ່ງໃດຈະແຍກຄວາມຮັກຂອງພະເຈົ້າຈາກຊີວິດຂອງເຮົາໄດ້. ບໍ່ວ່າຈະເປັນຄວາມຕາຍ ຫຼື ສິ່ງທີ່ມີອຳນາດ ຫຼື ສິ່ງໃດກໍແລ້ວແຕ່ໃນໂລກນີ້ ບໍ່ສາມາດແຍກຄວາມຮັກຂອງພະເຈົ້າຈາກຊີວິດຂອງພວກເຮົາ. ພະອົງຊົງສັດຊື່ ຄວາມຮັກຂອງພະເຈົ້າດຳລົງເປັນນິດ. ສັນລະເສີນພະເຈົ້າ ຂອບຄຸນພະອົງ. ຂອບຄຸນພະເຈົ້າສຳລັບຄວາມຮັກຂອງພະອົງ. ເຊົ້າວັນໃໝ່ທີ່ພະເຈົ້າຊົງປະທານໃຫ້ ແລະ ຂອບຄຸນພະເຈົ້າສຳລັບຄວາມດີຂອງພະເຈົ້າ ທີ່ຊົງນຳຂ້າພະອົງທັງຫຼາຍໄດ້ຮູ້ຈັກກັບພະອົງ ແລະ ມີຊີວິດໃໝ່ຢູ່ໃນພະອົງ. ພະເຈົ້າ ຂໍທຸກສິ່ງ ພະເຈົ້າ ທີ່ຖວາຍກຽດແດ່ພະອົງ, ຂໍທຸກຊີວິດ ພະເຈົ້າ, ທຸກດວງໃຈ ພະເຈົ້າ ແລະ ບົດເພງທີ່ຮ້ອງອອກໄປ ພະເຈົ້າ ທີ່ຍົກຍໍພະນາມຂອງພະອົງ ແລະ ຖວາຍກຽດແດ່ພະເຈົ້າພຽງຜູ້ດຽວ. ຂໍຊົງເປັນພະເຈົ້າຂອງພວກລູກ, ເປັນສິ່ງງົດງາມ ແລະ ເປັນພະເຈົ້າທີ່ແສນດີຂອງພວກລູກ. ຂອບຄຸນພະອົງ ແລະ ສັນລະເສີນພະອົງ, ນະມັດສະການພະອົງ ໃນພະນາມພະເຢຊູ.